ລາວບໍ່ໄດ້ເຮັດຫຍັງບໍ່ວະ ຄືຊິວ່າງແລ້ວ ວ່າງ ເອົາລາວໄປດຳນາກ່ອນ ບໍ່ໃຫ້ດຳໄປຊື່ດອກເນາະ ກໍມີລາງວັນ ມີຂອງຂວັນໃຫ້ຢູ່ດອກເນາະ ເຫັນວ່າກັນເນາະ. ບັດຖາມລາວວ່າບໍ່ເຄີຍດຳນາລາວວ່າ ບໍ່ ບໍ່ເຄີຍ ບໍ່ເຄີຍຈັກເທື່ອນີ້. ກໍເຄີຍຕັ້ງແຕ່ມີຄອບຄົວ ແຕ່ດົນແລ້ວ ແຕ່ດົນແລ້ວ ໂອ້ຍ ໄດ້ຢູ່ດອກຊັ້ນ ແຕ່ວ່າອັນນັ້ນກໍບໍ່ເຄີຍດຳດອກ ມີແຕ່ຫຼົກກ້າຢ່າງດຽວ. ເອີ ໄປຫຼົກກ້າໃຫ້ຂ້ອຍກໍໄດ້ ໄປຫຼົກກ້າໃຫ້ຂ້ອຍກໍໄດ້ເນາະ. ດຽວນີ້ບໍ່ໄດ້ແລ້ວ ພະຍາດຂີ້ກະເດືອນ. ບໍ່ມີ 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 ບໍ່ມີບໍ່? ເດືອນ 7 ເດືອນ 8 ເດືອນ 9 ແມ່ນ ຍັງບໍ່ມີ ເຂົາດຳໄວ້ເນາະ. ມີລາງວັນໃຫ້ງາມໆເລີຍ ສິ່ງທີ່ເຈົ້າຢາກໄດ້ເລີຍເນາະ ໄປຫຼົກກ້າໃຫ້ຂ້ອຍນີ້ ມື້ໜຶ່ງກໍເອົານະ ແບບຍົກເຂົ້າຢູ່ຂະໜາດແທນາເລີຍ ບໍ່ໃຫ້ຂຶ້ນເລີຍ ມື້ດຽວໄດ້ສະໝໍຄຸ້ມເລີຍ ພີ່ນ້ອງເອີຍເນາະ. ໄວ້ພັກເລີຍເນາະ. ເອົາ ໄປເອົາລາງວັນກ່ອນເນາະ ໄປເອົາລາງວັນກ່ອນ ຈັ່ງເມືອຫຼົກກ້າ. ແມ່ນຫຍັງ ລາງວັນຫຍັງ? ເອົ້າ ລາງວັນໃຫ້ ໄປຫຼົກກ້າບໍ່ຢູ່ ໃຫ້ລາງວັນກ່ອນ. ອີຫຍັງເດີ ຕູ້ຄຳນີ້ ເຮັດໃຫ້ຂ້ອຍຕື່ນເຕັ້ນຕະຫຼອດເລີຍ. ໃຫ້ລາງວັນກ່ອນ ແລ້ວກໍໄປຫຼົກກ້າໃຫ້ຂ້ອຍບາດນີ້ເນາະ. ໃຫ້ລາງວັນໃຫ້ເດ້ ເວົ້າແທ້ໄດ໋ ບໍ່ໄດ້ເວົ້າຫຼິ້ນໄດ໋ນີ້. ໄປ ຊິພາໄປເອົາລາງວັນນີ້ ໃຊ້ລົດເຮົານະ ໄປ ໂຊເຟີ ໂຊເຟີກໍນິ້ວຫັກພີ່ນ້ອງເອີຍເນາະ ອັນນະ ຜ່າໝາກຕານມື້ເຊົ້ານີ້ ໂອ້ຍ. ເອົາ ເປັນອີຫຍັງ? ມີດຟັນມື ນີ້ແຫຼະພີ່ນ້ອງເອີຍເນາະ ກະຕູ້ຄຳກໍເອົາມາແຕ່ໄທພຸ້ນໄດ໋ນີ້ນະ ເພາະວ່າໄດ້ຍິນສ່ຽວບົວເຄີຍບອກວ່າລາວຢາກໄດ້ນະ ບັດນີ້ແຫຼະວ່າ ຫຍັງເດ້ເນາະ ບັດນີ້ວ່າ ເອີ ວ່າພໍດີໄດ້ຊະ. ໂອ້ຍ ຢຽບບັກໂມ ໂອ້ໂຫ. ຕູ້ຄຳ ປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອຮຽວແຮງ ແຕ່ຫົວໃຈຍັງໄມ່ແພ້. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວເນາະ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ມາພໍ້ມາເຈີຕູ້ຄຳມື້ນີ້ ພີ່ນ້ອງເອີຍ ຢູ່ທີ່ເຊໂນ ພີ່ນ້ອງເນາະ. ນີ້ກໍຄິວລົດ ຄືມື້ນີ້ຕູ້ຄຳເນາະ ແລະ ຕູ້ສີລາດ ແລ້ວກໍອ້າຍ ພີ່ນ້ອງ ມີພາລະກິດເປັນສະພານບຸນໃຫ້ຜູ້ໜຶ່ງຜູ້ໃດ ຕູ້ຄຳບໍ່ບອກເນາະ ແຕ່ວ່າໃຫ້ FC ລຸ້ນເອົາ. ຄືມື້ນີ້ກໍມາສາມຄົນ ຕູ້ສີ ແລ້ວກໍອ້າຍເນາະ ພີ່ນ້ອງ ເພາະວ່າຕູ້ສິດນະ ລາວຂຶ້ນໄປບ້ານເມຍລາວເນາະ ຂຶ້ນໄປພະລານ ສ່ວນນ້ອງຕະວີກໍໄປເຝົ້າຮ້ານໃຫ້ແມ່. ຕູ້ຄຳກັບຕູ້ສີ ແລ້ວກັບອ້າຍກໍລຸຍໆ ພີ່ນ້ອງເອີຍເນາະ ເພາະວ່າອ້າຍມີລົດຢູ່ຄັນໜຶ່ງ ກໍເລີຍໄປນຳກັນ ພີ່ນ້ອງເອີຍເນາະ. ໄປ ດຽວຊິພາໄປເບິ່ງຂອງວ່າຄືອີ່ຫຍັງເນາະ ພີ່ນ້ອງເນາະ. ດຽວໄປຫາຕູ້ສີກ່ອນພຸ້ນ ແລ້ວເພິ່ນເຮັດອີ່ຫຍັງ ພີ່ນ້ອງເອີຍເນາະ. ໄປ ເອົາ ສະບາຍດີຕູ້. ສະບາຍດີຕູ້ຄຳ ສະບາຍດີ FC ເນາະ ສະບາຍດີ. ເປັນໄງ ຄືບໍ່ດຳໄຮ່ດຳນານີ້? ກະວ່າມີວຽກເນາະ ເຮົາກະຈິງໆ ເຮົາກະ ດຳນາຢູ່ເນາະ ດຳນາຢູ່ ຢາກວຽກຢູ່ ເພາະວ່າເຮົາກະຫາແຕ່ຂຶ້ນມາແຕ່ພຸ້ນເນາະ ຫາເວລາວ່າງ ໃຕ້ພຸ້ນ ມື້ນີ້ຂຶ້ນມາກັບພີ່ນ້ອງເອີຍເນາະ. ແມ່ນໆ ມື້ນີ້ເຮົາຊິເດີນທາງຂຶ້ນໄປທາງເໜືອບໍ່ມື້ນີ້? ໄປທາງເໜືອເດ້ ທາງເໜືອເນາະ ມື້ນີ້ເນາະ. ກ່ອນນີ້ລົງໃຕ້ ລົງໃຕ້ ລ່ອງໃຕ້ ລ່ອງໃຕ້ ພີ່ນ້ອງເອີຍ ສວນກາເຟເນາະ ແດດໜາວ ພີ່ນ້ອງເອີຍ ສວນກາເຟ. ແຕ່ວ່າມື້ນີ້ເຮົາຊິຂຶ້ນເໜືອເນາະ. ໄປ ພ້ອມແລ້ວບໍ່? ພ້ອມແລ້ວ ໄປ ພີ່ນ້ອງ ໄປເບິ່ງ ໄປ. ຍັງຊິຍົກຂຶ້ນໄດ້ຢູ່ບໍ່ນີ້ ພີ່ນ້ອງ? ຫຶ ໜັກຢູ່ຈັກເນາະ ເນາະ ໜັກໄປຈັກນີ້. ແລ້ວທາງໃນຈັກຊິເປັນຫຍັງ ພີ່ນ້ອງເອີຍເນາະ. ແຕ່ຂ້າງນອກກ້ອງນີ້ ຮູ້ແລ້ວ ຮູ້ແລ້ວ ແຕ່ຂ້າງໃນນີ້ອາດຊິບໍ່ແມ່ນແບບນີ້ກໍມີ ພີ່ນ້ອງເອີຍເນາະ. ບາງເທື່ອເຮົາເອົາກ້ອງອັນນີ້ມາປິດໄວ້ຊື່ ພີ່ນ້ອງເອີຍເນາະ ແຕ່ຂ້າງໃນບໍ່ຮູ້ເປັນຫຍັງນະ. ໃຊ້ເອົາຂຶ້ນໄດ້ບໍ່? ເຊືອກບໍ່ມີບໍ່? ໂອ້ ໜັກແທ້ນີ້ ຂອງແທ້ບໍ່ນີ້? ໜັກເນາະຕູ້ເນາະ ທຳມະດາເນາະ ທຳມະດາ. ເຮັດຈັ່ງໃດດີວະ? ນອນເອົາບໍ່? ຮະ? ນອນເອົາໄດ້ບໍ່? ຫຶ? ເອີຍ ນອນເອົາ ເຊື່ອງເອົາ ເຊື່ອງເອົາ ນອນເອົາເນາະ ເຊື່ອງເອົາ ເຊື່ອໄພ້ ເອີຍ ມັນບໍ່ເປັນຫຍັງວະ? ບໍ່ເປັນຫຍັງດອກ ແບບຊີ້ແຫຼະ ຕັ້ງເອົາມັນຊິນັ້ນ ໂອເຄເນາະ ໂອເຄປະຕູ ໂອເຄ ບໍ່ຫຼາຍເນາະ ຮຽບຮ້ອຍ ພີ່ນ້ອງເອີຍເນາະ. ເອົາ ກະປະມານນີ້ ໄປເຈີໄປພໍ້ກັນຢູ່ສາຍເໜືອ ຕັດໜ້າບ້ານໄປ ມາ ກະຮອດແລ້ວເນາະ. ເຮືອນຜູ້ໃດພີ່ນ້ອງ ຈື່ບໍ່? ດົນເຕີບພີ່ນ້ອງເນາະ ບໍ່ໄດ້ມາ ກໍມາຮອດດົນເຕີບແລ້ວແຫຼະ. ທາງເຈົ້າຂອງເຮືອນບໍ່ຢູ່ ເຮົາກໍເລີຍຂຶ້ນມານັ່ງຖ້າພີ່ນ້ອງພຸ້ນເນາະ ຫຼາຍຄົນເດ້ ປ້າ ພຸ້ນນະ. ເອົ້າ ແມ່ນຫຍັງນີ້ແມວ? ເອົາ ທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ. ມາແຕ່ບ້ານໃດເນາະອັນນີ້? ມາໄກແລ້ວ. ເອົາ ສະບາຍດີສາວບົວ. ສະບາຍດີ. ຈື່ເຮົາຢູ່ບໍ່ນີ້? ຈື່. ເຫັນວ່າເປັນຈັ່ງໃດເນາະ? ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງຢູ່. ໃສ ມີຄອບມີຄົວແລ້ວບໍ່? ຮະ? ມີຄອບມີຄົວແລ້ວບໍ່? ມີກໍມີແຕ່ແມ່ກັບລູກ. ພີ່ນ້ອງເອີຍເນາະ ມາຫຼິ້ນນຳສາວບົວມື້ນີ້ ໃນຮອບຈັກເດືອນ? ໃນຮອບ ໂອ້ ຫຼາຍເດືອນເຕີບແລ້ວເນາະ. ໂດຍ. ຫາມາຕອນນັ້ນຈັກເດືອນ? 2-3 ເດືອນບໍ່? 2-3 ເດືອນ 2-3 ເດືອນ 4 ເດືອນ 4 ເດືອນບໍ່? 4 ເດືອນ ບໍ່ ຂ້ອຍລົງຮູ້ຕໍ່ ຂ້ອຍບໍ່ 3 ເດືອນປາຍ 3 ເດືອນປາຍເນາະ ເພາະວ່າຮອບນີ້ພາສປອດກໍຍັງບໍ່ໄດ້ກັບມາກ່ອນ. ມາຖ້າເຈົ້າແຕ່ດົນໄດ້ໃຊ້ແກງໜໍ່ໄມ້ນະ? ຍັງ. ຄືວ່າແກງໜໍ່ໄມ້ແຫຼະເນາະ. ໄປຫາໜໍ່ໄມ້ ເພາະວ່າ ໄປຫາຢູ່ໃສໜໍ່ໄມ້ນີ້? ໄປຫາຢູ່ຫ້ວຍ. ໄກບໍ່? ໄກເຕີບ. ເພາະວ່າເຫັນເຈົ້າຂີ່ລົດໄປເນາະ ແມ່ນ ເຫັນເຈົ້າຂັບລົດໄປ ພີ່ນ້ອງ ເຫັນສາວບົວລາວຂີ່ລົດມາ ເພາະວ່າຕອນແລກລາວໄປຊື້ຢູ່ຕະຫຼາດບໍ່ວະ ຄືຂີ່ລົດໃສ່ໝວກກັນນັອກອີກໄດ໋ ພີ່ນ້ອງເອີຍ. ບໍ່ ຂ້ອຍໄປໃສກໍໃສ່ໝວກກັນນັອກ ເພາະວ່າຕັ້ງແຕ່ລົດຕຳກັນຫັ້ນນະ. ຕຳກັນເລີຍ ຕຳຜູ້ທາງໄປຫາໜໍ່ໄມ້. ຂ້ອຍມີແນວຊິຖາມເຈົ້າ. ໂດຍ. ເຈົ້າຊິຕອບໄດ້ບໍ່? ຕອບ ຖາມໂລດ. ຊິຕອບບໍ່? ຖາມມາ. ບໍ່ມີຫຍັງດອກ ພີ່ນ້ອງເນາະ ເຮົາເປັນທະຫານເນາະ. ແມ່ນ. ທະຫານອອກຍາມ ມັນເພິ່ນມີຫຍັງບໍ່ແຖວນີ້? ອໍ ທະຫານຍາມ ທະຫານອອກ. ຂ້ອຍກໍເຫັນຢູ່ທາງໄປອັນນັ້ນ ທາງໄປອັນນັ້ນນະ ເພິ່ນ ແບບເຈົ້ານາຍຊິມາບໍ່ຈັກ ບໍ່ຮູ້ຄືກັນ. ໂອ້ ເພາະວ່າຂ້ອຍເຫັນສອງສາມມື້ແລ້ວ. ເຫັນສອງສາມມື້ແລ້ວເນາະ. ໂດຍ. ຂ້ອຍວ່າ ໂອ້ຍ ມີສາວບົວເອົາຜົວບໍ່ວະ ມີໃຫຍ່ແທ້ວະ. ຍາມທາງເຂົ້າຕິ ຍາມທາງເຂົ້ານີ້. ເອົາເນາະ ພີ່ນ້ອງເອີຍ ເວົ້າຫຍອກເວົ້າແຊວກັນໄປຊີ້ແຫຼະເນາະ. ຮູ້ບໍ່ມາຫຍັງມື້ນີ້ນະ ຮູ້ບໍ່ມາຫຍັງ? ບໍ່ຮູ້. ບໍ່ຮູ້ບໍ່? ບໍ່. ຍັງບໍ່ໄດ້ເອົາຜົວເນາະ? ຍັງ. ພາຜູ້ບ່າວມາຫານີ້ແຫຼະນີ້ ເອົາບ່າວມາສົ່ງນີ້ເນາະ. ຜູ້ບ່າວມາໄຕ່ກໍໄດ້ນີ້ ມາຫຼິ້ນສາວບົວ ພີ່ນ້ອງເອີຍເນາະ. ເຊື່ອຢູ່ບໍ່ນີ້? ຮະ? ເຊື່ອຢູ່ບໍ່ນີ້? ຈັກແຫຼະ ທຸກຄຳເວົ້າບາງເທື່ອກໍບໍ່ຄ່ອຍຢາກເຊື່ອ ເວົ້າຫຼິ້ນວ່າຫົວ. ເນາະ ພີ່ນ້ອງ ກະກັບຜູ້ບ່າວອີ່ຫຼີແຫຼະ ລາວກະໂສດເນາະ ພີ່ນ້ອງເນາະ ແຕ່ວ່າກະເປັນອ້າຍນີ້ແຫຼະ ພີ່ນ້ອງເອີຍ ກະໃຫ້ລາວພາມາ ມື້ນັ້ນດອກ ກະໄດ້ຫຍອກສາວບົວ ພາຜູ້ບ່າວມາຫຼິ້ນນຳ ພີ່ນ້ອງເອີຍເນາະ. ແຕ່ວ່າພີ່ສາວລາວຊິຮ້າຍແຫຼະ ພີ່ສາວລາວເບິ່ງຄລິບນີ້ເນາະ. ກິນເຂົ້າກິນນ້ຳແລ້ວ? ຍັງ. ເປັນຈັ່ງໃດຊຸມື້ນີ້ ເຮັດວຽກເຮັດການງານຫຍັງ? ກະໄປໄທ ໄປໄປມາມາ. ໄປມາເລີຍ? ໄປມາ ໄປເດືອນໜຶ່ງແລ້ວກໍມາ. ໄປເຮັດຫຍັງເດືອນໜຶ່ງ? ໄປເຮັດວຽກ. ໂອ້ ໄປເດືອນໜຶ່ງ ສະບາຍດີເນາະເຮີ້ຍ. ບໍ່ ກໍບໍ່ໄດ້ສະບາຍດອກ. ເຮົາໄປໂລດ ຕ້ອງມາຕໍ່ຢາໃຫ້ແມ່ຫັ້ນນະ ທຸກເດືອນຫັ້ນນະ. ຄັນບໍ່ມາກໍຈັກຊິເຮັດແນວໃດ. ແນ່ມັນແຫຼະເນາະ ເພິ່ນກໍເຖົ້າເດ້. ໂດຍ. ບໍ່ໃສ່ລູກ ລາວກໍບໍ່ຢາກໃຫ້ໄປດອກ ລາວບອກໃຫ້ຢູ່ເອົາລູກເອົາຜົວລາວ. ເຂົາບອກວ່າ ປ້າ ຄືເອົາງ່າຍເອົາດາຍແທ້. ປານນີ້ຍັງບໍ່ໄດ້ຢູ່ຕິ? ຍັງ. ໂອ້ຍ ຢູ່ຊີ້ກໍດີຢູ່ແຫຼະ. ແມ່ນເນາະ ກໍດີຄືກັນ. ເອົາລູກເອົາຜົວໄປຄືຊິໄດ້ ກໍເນາະ ພີ່ນ້ອງ ໄດ້ຍິນຂ່າວວ່ານ້ອງແຕ່ ຫຼາຍຄົນກໍຄືຊິຈຳໄດ້ ນ້ອງແຕ່ເນາະ ເພາະວ່າເປັນກະແສກຳລັງມາແຮງຕອນນີ້ ຄືວ່າເພິ່ນປະຮ້າງກັນແຫຼະເນາະ ກັບພວກເພິ່ນເນາະ. ໂດຍ ໂດຍ. ຕາມທີ່ເຮົາດູຄລິບນັ້ນແຫຼະ ຫຼາຍຄົນຄືຊິເຫັນເນາະ ຕູ້ສີເນາະ. ແມ່ນໆ. FC ກໍຄືຊິເຫັນ ຄືຊິເຂົ້າໃຈ ເພາະວ່າເຮົາກໍເຄີຍໄປຖ່າຍເພິ່ນຢູ່ແຕ່ເພິ່ນເຮັດເຮືອນແລກໆເນາະ ເຄີຍໄປຖ່າຍເພິ່ນ. ເປັນໃດມື້ນີ້ຊິເຮັດແກງໄກ່ຫຼືຕົ້ມເປັດສູ່ກິນມື້ນີ້ນະ? ເປັດກໍບໍ່ເຫຼືອແລ້ວ ໄກ່ກໍຕາຍພາກ. ເຮົາໄປຫາໜໍ່ໄມ້ແກງເຫັດປວກເດ້ ເຫັດປວກໃສ່ໜໍ່ໄມ້ ເນາະ ແຮງແຊບເລີຍເນາະ. ແຮງແຊບ. ລາວວ່າເຫັດລະໂງກຫຼາຍຊ້ຳລາວວ່າ ເຈົ້າເວົ້າມື້ກີ້ເນາະ. ແມ່ນ ຢູ່ຕະຫຼາດ. ໂອ້ ພີ່ນ້ອງເອີຍເນາະ. ຂ້ອຍຍ່າງໆໄດ້ ຂ້ອຍກໍບໍ່ໄດ້ແວ່ຖາມຊ້ຳ. ຖົງໜຶ່ງປະມານ 50-60 ຢູ່ເດ້ເນາະ. ໂອ້ ໄຄ ຄັນ 50-60 ນະ ແສນປາຍ. ເນາະ. ມື້ວານເຂົາກໍຊື້ຕຸຄຳໜ້ອຍດຽວໜຶ່ງ ເຫັດລະໂງກ 170,000. ແພງກວ່າເຫັດປວກເລີຍເນາະ. ແມ່ນ. ປາ ແພງກວ່າເຫັດ ປວກ ໜ້ອຍດຽວໜຶ່ງ ແກງເທື່ອໜຶ່ງກໍ ຄັນສອງສາມຄົນນະຊິອີ່ມຢູ່. ສອງສາມຄົນ. ແມ່ນ. ຫຼາຍຄົນກໍຊິໄປອີ່ມ. ຂ້ອຍບໍ່ໃຫ້ກິນຫຼາຍຊ້ຳເນາະ. ເອົາ ບໍ່ເປັນຫຍັງພີ່ນ້ອງເອີຍເນາະ ກິນແກງໜໍ່ໄມ້ຫັ້ນແຫຼະ. ໝາກມີ້ສຸກມີຢູ່ບໍ່ນີ້? ມີເບິດແຫຼະ. ໝາກມີ້ກໍມີເນາະ ຍາມນີ້ ຍາມນີ້ບໍ່ມີ ຍາມນີ້ແຫຼະ ຍາມນີ້ເນາະ. ຮົາມາຕອນນັ້ນກໍໄດ້ກິນຕະຫຼອດເດ້ພີ່ນ້ອງ ໝາກໝີ່ແມ່ຕູ້ນີ້. ກົກພ້າວນີ້ມື້ໃດຊິບັກ ຄືວ່າໄດ້ຍິນວ່າຊິບັກ. ໂອ້ຍ ມັນໝຸ່ນເພ ມັນຕາຍເວີຍ. ຈັກບັກກະມັນຍາກ ແລ້ວມັນຄາສາຍຟືນສາຍໄຟ. ມັນລົມແຮງ ຊົງຊິນັ້ນເນາະ ຊົງຊິລົ້ມແລ້ວເນາະ. ເຂົາວ່າບໍ່ລົງ ເຂົາວ່ານະ ມັນມີແຕ່ມັນຊິຫ່ຽວລົງ ຫ່ຽວລົງ ຈັກແລເນາະ. ເອີ ຈັກແລ ກໍເປັນເຮືອນອອກອຽງມາແລ້ວນະ. ເປັນນົກຂຶ້ນທາງໄປແລ້ວ. ແມ່ນ ມາຮອບນີ້ກໍຄືເວົ້າແຫຼະພີ່ນ້ອງເອີຍເນາະ ບໍ່ຄືແຕ່ເຮົາເຮັດເຮືອນໃຫ້ສາວບົວໃໝ່ໆ ຄືຄືນເນາະ ເຮົາເຮັດແລ້ວກໍຕ່າງຄົນຕ່າງແຍກຍ້າຍໄປທຳມາຫາກິນ ມີແຕ່ສາວບົວແດ່ຢູ່ ນອນເຮືອນຜູ້ດຽວຈັກ ແມ່ນ ເຮົາກະ ຕູ້ຄຳກະ FC ກະຄືເວົ້າແຫຼະ ຄືເຫັນແຫຼະເນາະ ຕູ້ຄຳມາ ຕູ້ຄຳກະມາຫຼິ້ນມາຢາມ ໂດຍ ເນາະ ບໍ່ລືມກັນພີ່ນ້ອງເອີຍ. ບໍ່ແມ່ນຫຍັງເນາະ ຫິວເຂົ້າ ກາຍທາງມາ ມາວຽກມານີ້ກະ ວ່າໄປກິນເຂົ້າກ່ອນ ກິນເຂົ້າເຮືອນສາວບົວກ່ອນວ່າ ໂທຫາເພິ່ນແຕ່ເຊົ້າ ເພິ່ນວ່າບໍ່ທັນໄດ້ຕື່ນ ຄືວ່າ ແມ່ນບໍ່? ຄືວ່າຢູ່ປ່າໜໍ່ໄມ້ບໍ່ ຫຼືວ່າໃດ? ຕອນອາຫານຍັງບໍ່ທັນໄດ້ຕື່ນ. ເອີ ຍັງບໍ່ທັນຕື່ນ ໂທເຊົ້າພຸ້ນເນາະ ໂທໄວ້ກ່ອນພີ່ນ້ອງເອີຍ ໄວ້ຫຍັງດອກ ຝົນຕົກ ເພາະວ່າເຮົາມາຕອນນັ້ນກະເນາະຕູ້ ແມ່ນ ບໍ່ຢູ່ພີ່ນ້ອງເອີຍເນາະ ມານີ້ນ້ອງກົງນ້ອງແກວ່າບໍ່ຢູ່ວ່າຊັ້ນ ເອົ້າ ຄືວ່າແກງໜໍ່ໄມ້ຖ້າວ່າ ມາແລ້ວວ່າຫາໜໍ່ໄມ້ຖ້າ ບໍ່ເປັນຫຍັງພີ່ນ້ອງເອີຍເນາະ ມາເຫັນແລ້ວກະແມ່ຕູ້ກະສະບາຍດີຢູ່ເນາະ ພີ່ນ້ອງ ຢູ່ດີມີແຮງ ນ້ອງກົງນ້ອງແກມກະເຂົ້າໂຮງຮຽນປົກກະຕິແມ່ນບໍ່? ໂດຍ ປິດເທີມບໍ່ດຽວນີ້? ປິດເທີມ. ເປັນສາວເດ້ລູກກະ ໂດຍ ກະສະບາຍແລ້ວ ເປັນສາວແລ້ວເນາະ ຍັງບອກດື້ຄືເກົ່າຢູ່ບໍ່ ຫຼືວ່າໃດ? ກະຄືເກົ່າ. ຊັ້ນ ໂອ້ ຊັ້ນຂ້ອຍຍັງໄປໄທບໍ່ມາດອກ ຍັງເປັນຫ່ວງລູກເນາະ ກະທ່ຽວໆໄປໆມາໆ. ຊິໄປດົນກໍບໍ່ໄດ້. ແມ່ນ ແມ່ນຢູ່ ໄປແບບນີ້ນະ ເຮົາ ໄປມັນກໍບໍ່ພໍຊິໄດ້ເດ້ ຄັນໄປກະພໍແຕ່ໄດ້ກິນ ເທື່ອ ກໍນອກຈາກເຮົາໄປຫຼາຍປີ. ແມ່ນໆ ໄປແບບທີດຽວແບບ 2-3 ປີໄດ້ເງິນກ້ອນ. ຄັນໄປ 4-5 ເດືອນກະພໍໄດ້ຢູ່ໄດ໋ຕູ້ຄຳ ເພາະວ່າເຮືອນເຮົາກໍແລ້ວແລ້ວຫັ້ນນະ. ແມ່ນ ເມື່ອກ່ອນພັດງາດຊື້ນັ້ນຊື້ນີ້ ຊື້ໄວ້ເນາະ ເຮືອນໃນຊານນັ້ນ ແມ່ນ ເຮົາແລ້ວ ແລ້ວກໍພໍໄດ້ ພໍໄດ້ໃຊ້ແລ້ວກໍກັບມາ. ແມ່ນ ແມ່ນ ແມ່ນແຫຼະ ອັນນີ້ລົດ ພໍແຕ່ຄ່າລົດ ພໍແຕ່ໄດ້ກິນ 2-3 ພັນມາ. ຍັງຊິເຮັດອີກຢູ່ ຍັງຊິເຮັດຫຍັງອີກນີ້ນະ? ກະໃນໃຈນະ ຢາກຕິດເພດານກັບເຮັດເຮືອນຄົວເທົ່ານັ້ນແຫຼະ. ຍັງແຕ່ຕົງນີ້ແຫຼະເນາະ. ແມ່ນ ມີບໍ່? ເອີ ມີຫັ້ນແຫຼະ ທາງໃນນີ້ແຮງຫຼາຍ. ບໍ່ຈັກນົກ ບໍ່ຈັກໜູ ຄືກັນ ຢູ່ໃສຄືກັນ ຢູ່ເຮືອນເຮົາກັນເນາະ ໜຶ່ງ ສອງ ສາມ ຫ້ອງນົກຫຼາຍ ກໍເຮັດໄປແຫຼະ ແຕ່ກີ້ແຮງເດືອດ ມີແຕ່ເສົາແລ້ວ. ໂດຍ ດຽວນີ້ມັນກໍນັ້ນແຫຼະເດ້ ມານີ້ແຮງມືດຕຶບເລີຍ. ຄົນບ້ານດົງແງວເດ້ນີ້ ຮູ້ຈັກບໍ່? ບໍ່ຮູ້. ຄົນບ້ານບໍ່ຮູ້ຈັກບ້ານເຈົ້າຂອງແລ້ວບາດນີ້. ເອົາ ຂ້ອຍກໍບໍ່ ຂ້ອຍແບບວ່າຢູ່ບ້ານ ແມ່ນ ຢູ່ ເຈົ້າຫາກໍຍ້າຍມາຢູ່ດົງແງວອີກ. ຂ້ອຍຢູ່ຕັ້ງແຕ່ຂ້ອຍເກີດແລ້ວ ແຕ່ວ່າຂ້ອຍບໍ່ເຄີຍແບບວ່າໄປເລາະບ້ານເລາະຫຍັງນະ. ໂອ້ ຂ້ອຍໃຫຍ່ຂຶ້ນມາກໍໄປໄທໂລດຫັ້ນນະ. ກໍເລີຍແບບບໍ່ຄ່ອຍຮູ້ຈັກໃຜ. ເມື່ອເຮືອນລາວຢູ່ທາງໃນພຸ້ນແມ່ນບໍ່? ເຮືອນເຈົ້າໄປທາງໃນບໍ່? ໂອ້ຍ ທຸກຄຳນີ້ກໍໄດ້ ອີ່ຫຼີໃດເນາະ. ຕະກີ້ເຮືອນລາວຢູ່ທາງໃນພຸ້ນ ປຸກແຄມນອນ ລາວມາຕັດອ້ອຍ. ລາວມາຕັດອ້ອຍ ພາຄົນມາຕັດອ້ອຍຕະກີ້ ລາວຢູ່ນີ້ລາວອະ. ອໍ ລາວ ຕະກີ້ນະຂ້ອຍບໍ່ຢູ່ ແຕ່ຕອນ ຕັ້ງແຕ່ເຮັດເຮືອນນີ້ແລ້ວ ຂ້ອຍຫາກໍຊິໄດ້ຢູ່ນະ. ຕະກີ້ຂ້ອຍບໍ່ໄດ້ຢູ່ໃດ໋. ແມ່ນແລ້ວ ເຮົາ ມາແຕ່ໄທກໍບໍ່ຮອດ 2 ອາທິດ ຂ້ອຍກໍໄປແລ້ວ. ເຮົາກໍຫາເງິນມາເຮັດເຮືອນກັນເນາະ ຕະກີ້ກໍ ໂດຍ ບັດນີ້ເຮົາກໍມີເຮືອນຢູ່ ແລ້ວກໍເປັນພໍ່ກັບແມ່. ແມ່ເພິ່ນກໍບໍ່ຢາກໃຫ້ໄປ. ລາວກໍແບບບໍ່ຢາກໃຫ້ໄປນະ. ແມ່ຕູ້ໂດດບໍ່ລົງມານອນພີ້ເລີຍເນາະ? ບໍ່ ຕັ້ງແຕ່ເຮັດລາວລົງມານອນຈັກເທື່ອ? ບໍ່ເຄີຍ ມີແຕ່ມາຂຶ້ນມື້ແລກແລ້ວເນາະ. ແມ່ນ ເອີ ຫັ້ນແຫຼະ ຮ້ານຄ້າລາວຢູ່ພຸ້ນເດ້ເນາະພີ່ນ້ອງ ຮ້ານຄ້ານ້ອຍເນາະ ແຕ່ວ່າເຄື່ອງຂອງຍ້າຍພີ້ເບິດແລ້ວເນາະ. ຍັງກັບເດັກນ້ອຍແມ່ນບໍ່? ກໍຍັງກັບເດັກນ້ອຍ. ມີໃຜກໍຮູ້ຮ້ານຄ້າຢູ່ຫັ້ນ ຮ້ານຄ້າຢູ່ຫັ້ນເດ້ເນາະ ງ່າຍ ຕອນແລກສາວບົວລາວຊິເຮັດຮ້ານຄ້ານີ້ເດ້. ມາຮອບໜ້ານີ້ຊິໄດ້ຂອງຝາກຈາກສາວບົວ ມາຮອບໜ້ານີ້. ໂອ້ ໝາກລຳໄຍລາວເຕັມຢູ່. ໝາກລຳໄຍມື້ນີ້ ເຜື່ອຈະມາເບິດແລ້ວ. ບໍ່ເບິດ ຂ້ອຍເຫັນບໍ່ແຮງເດ້. ແມ່ນລະຫວາ? ໝາກລຳໄຍເຂົາ ແຕ່ວ່າ ມັນມາເຮືອນເຮົາ. ແມ່ນ ກິນໄດ້. ເອີ ກິນ. ທີ່ຈິງນະ ເຂົາບອກວ່າໃຫ້ຕັດເນາະ ແຕ່ວ່າຂ້ອຍບໍ່ຕັດ ຂ້ອຍຊິໄວ້ກິນ ເອົາໄວ້ຮົ່ມ ເອົາໄວ້ຮົ່ມ ຂ້ອຍຊິໄວ້ກິນໝາກມັນ. ຫຼາຍຄົນໄດ້ສຽງແບບວ່າ ອ້າວ ເຮົາມີສິດເປັນຂອງເຮົາ ແຕ່ວ່າຕົ້ນນັ້ນຢູ່ຟາກເຂົາ. ແມ່ນ ພີ່ນ້ອງເອີຍເນາະ ດຽວຈະໄປເບິ່ງນຳກັນ ພິຈາລະນາແລ້ວກໍຕັດສິນຊ່ອຍກັນແດ່ພີ່ນ້ອງ. ຖ້າຈະບໍ່ກິນນີ້ຊິຜິດບໍ່ເນາະ? ບໍ່ ບໍ່ຜິດ ບໍ່ຜິດດອກເນາະພີ່ນ້ອງ ເພາະວ່າຄຸຍກັນແລ້ວກັບເຈົ້າຂອງ ເປັນບາງຄົນ ຄຸຍກັບເຈົ້າຂອງຫັ້ນແລ້ວ ເພາະວ່າມັນມາເຮືອນເຮົາເນາະ ເຂົາກໍບອກໃຫ້ຕັດ ແຕ່ຂ້ອຍບອກວ່າເອົາໄວ້ຮົ່ມຫັ້ນນະ ໄວ້ຮົ່ມ ໄວ້ກິນໝາກ ເຂົາກໍບອກ ຄັນເປັນໝາກກະກິນໂລດ ເຂົາບອກ. ເອົາ ພີ່ນ້ອງເອີຍ ມັນກໍບາງຄົນຄືຕູ້ສີວ່າຫັ້ນແຫຼະ ບາງຄົນກໍ ເອົ້າ ມັນຢູ່ດິນຂ້ອຍ ງ່າຍໄປ ເຈົ້າກໍຈົ່ມເຮືອນເຈົ້ານີ້ ເພາະວ່າບາງຄົນກໍເວົ້າໄປຊີ້ໂລດໄດ໋ຕູ້ເອີຍ. ແມ່ນແລ້ວ ເວົ້າແບບ ແມ່ນ ມັນຊິຜິດກັນຫັ້ນນະ ແຕ່ແບບນີ້ນະບໍ່ຜິດດອກ ສາວບົວວ່າ ໄວ້ກິນໝາກ ໄວ້ກິນຮົ່ມ. ດົກເນາະ ໝາກລຳໄຍປີນີ້ກໍເນາະ ບໍ່ວ່າຢູ່ໃສ ດົກພີ່ນ້ອງເອີຍເນາະ. ໄມ້ເປັນຫຼາຍ ແມ່ນ ຜົນດີເດ້ ຜົນດີບໍ່? ໝາກມ່ວງກໍດີເນາະ ເປັນດີ. ມັນຢາກເບິດເດ້ໝາກມ່ວງ. ແມ່ນໆ ຢາກເບິດເລີຍ. ມີຫຍັງບາດນີ້ອອກມາ? ມະຂາມແລ້ວຈັກໜ້ອຍ ມະຂາມເນາະ. ແມ່ນ ມະຂາມບາດນີ້ ມະຂາມນ້ອຍ ສຸກມະຂາມນ້ອຍ ຕຳໃສ່ກະປູ ວ້າ ຕຳໃສ່ກະປູນາ ພີ່ນ້ອງເອີຍ ແຊບຄັກປານຫຍັງ. ຕຸຄຳຊິໄປມື້ໃດບັດນີ້? ໄປໄທນະ. ໂດຍ ດຳນາແລ້ວນີ້ແຫຼະ. ອໍ ຍັງບໍ່ແລ້ວຢູ່ບໍ່? ໂອ້ຍເນາະ ຊິມາເອົາເຈົ້າໄປດຳນາແລ້ວ. ພໍດີແລ້ວເນາະ. ແມ່ນ ໆ ເພາະວ່າຂ້ອຍມາມື້ນີ້ນະ ກະ ອາທິດໜຶ່ງແລ້ວ ຊິມາຊວນຄຸຍເລື່ອງເອົາເຈົ້າໄປດຳນາແລ້ວນີ້ນະ. ພໍດີລະພາໄປໃຫ້ກະອັນກາງ ເພາະວ່າຈົມນັ້ນເລີຍ. ກະມາຕ່າງມາວຽກມາຫຼິ້ນນຳແດ່ແຫຼະເນາະ ແລ້ວກະ ເຈົ້າບໍ່ໄດ້ເຮັດຫຍັງບໍ່ວະ? ຊິວ່າງ ວ່າງ ເອົາລາວໄປດຳນາກ່ອນ ບໍ່ໃຫ້ດຳໄປຊື່ດອກເນາະ ກະມີລາງວັນ ມີຂອງຂວັນໃຫ້ຢູ່ດອກເນາະ ເຫັນວ່າກັນເນາະ. ບັດຖາມລາວວ່າບໍ່ເຄີຍດຳນາລາວວ່າ ບອກ ບໍ່ເຄີຍ ບໍ່ເຄີຍຈັກເທື່ອນີ້. ກະເຄີຍຕັ້ງແຕ່ມີຄອບຄົວ ແຕ່ດົນແລ້ວ ແຕ່ດົນແລ້ວ. ໂອ້ຍ ໄດ້ຢູ່ດອກຊັ້ນ ແຕ່ວ່າອັນນັ້ນກໍບໍ່ເຄີຍດຳດອກ ມີແຕ່ຫຼົກກ້າຢ່າງດຽວ. ໄປຫຼົກກ້າໃຫ້ຂ້ອຍກໍໄດ້ ໄປຫຼົກກ້າໃຫ້ຂ້ອຍກໍໄດ້ເນາະ. ດຽວນີ້ບໍ່ໄດ້ແລ້ວ ພະຍາດຂີ້ກະເດືອນ. ບໍ່ມີ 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 ບໍ່ມີບໍ່? ຍັງ ເດືອນ 7 ເດືອນ 8 ເດືອນ 9 ແມ່ນ ຍັງບໍ່ມີ ເຂົາດຳໄວ້ເນາະ. ມີລາງວັນໃຫ້ງາມໆເລີຍ ສິ່ງທີ່ເຈົ້າຢາກໄດ້ເລີຍເນາະ ໄປຫຼົກກ້າໃຫ້ຂ້ອຍນີ້ ມື້ໜຶ່ງກໍເອົານະ ແບບຍົກເຂົ້າຢູ່ຂະໜາດແທນາເລີຍ ບໍ່ໃຫ້ຂຶ້ນເລີຍ ມື້ດຽວໄດ້ສະເພາະຄຸ້ມເລີຍ ພີ່ນ້ອງເອີຍເນາະ. ໄວ້ພັກເລີຍເນາະ. ເອົາ ໄປເອົາລາງວັນກ່ອນເນາະ ໄປເອົາລາງວັນກ່ອນ ຈັ່ງເມືອຫຼົກກ້າ. ແມ່ນຫຍັງ ລາງວັນຫຍັງ? ເອົ້າ ລາງວັນໃຫ້ ໄປຫຼົກກ້າບໍ່ຢູ່ ໃຫ້ລາງວັນກ່ອນ. ອີ່ຫຍັງເດີ ເອົາ ຕຸຄຳນີ້ ເຮັດໃຫ້ຂ້ອຍຕື່ນເຕັ້ນຕະຫຼອດເລີຍ. ໃຫ້ລາງວັນກ່ອນ ແລ້ວກໍໄປຫຼົກກ້າໃຫ້ຂ້ອຍບາດນີ້ເນາະ. ໃຫ້ລາງວັນໃຫ້ເດ້ ເວົ້າແທ້ໄດ໋ ບໍ່ໄດ້ເວົ້າຫຼິ້ນໄດ໋ນີ້. ໄປ ຊິພາໄປເອົາລາງວັນນີ້ ໃຊ້ລົດເຮົານະ ໄປ ໂຊເຟີ ໂຊເຟີກໍນິ້ວຫັກພີ່ນ້ອງເອີຍເນາະ ອັນນະ ຜ່າໝາກຕານມື້ເຊົ້ານີ້ ໂອ້ຍ. ເອົາ ເປັນອີ່ຫຍັງ? ມີດພັນມື ນີ້ແຫຼະພີ່ນ້ອງເອີຍເນາະ ກະຕຸຄຳກະເອົາມາແຕ່ໄທພຸ້ນໄດ໋ນີ້ນະ ເພາະວ່າໄດ້ຍິນສ່ຽວບົວເຄີຍບອກວ່າລາວຢາກໄດ້ນະ ບັດນີ້ແຫຼະວ່າ ຫຍັງເດ້ເນາະ ບັດນີ້ວ່າ ເອີ ວ່າພໍດີໄດ້ຊະ ໂອ້ຍ ຢຽບບັກໂມ ໂອ້ ບັກໂມ ຂ້ອຍຊິເອົາໄວ້ຂາຍເດ້ ເພາະວ່າ ເປັນໝາກ ເປັນໝາກເລີຍ. ໃຊ້ໂຊເຟີມາແມ່ນະ ຊິໃຫ້ຈັບກ້ອງໃຫ້ນີ້ ເພາະວ່າໄດ້ຍິນສາວບົວລາວເຄີຍເວົ້າຢາກໄດ້ນະ ແຫຼະ ຂ້ອຍເລີຍມີແຜນບາດນີ້ ຂ້ອຍຊິເອົາມາໃຫ້ລາວ ແລ້ວຊິເອົາລາວໄປຫຼົກກ້າດຳນານຳບາດ. ແມ່ນແລ້ວເນາະ ລາວຕ້ອງໄປວ່າເນາະ ເອົາລາງວັນມາໃຫ້ເດ້ ໄປພີ່ນ້ອງເອີຍ. ມື້ນີ້ໜ້າບ້ານສາວບົວນະພີ່ນ້ອງ ຜູ້ປ້າ ຂີ້ຕົມ ວ່າຊິເອົາຫຼົກກ້າຢູ່ໃນນີ້ ດຳນາຢູ່ໃນນີ້ເລີຍ. ໂອ້ ໂຊເຟີກໍຈອດໄກອີ່ຫຼີພີ່ນ້ອງ ລົດກະ ເພາະວ່າຢູ່ຮົ່ມເນາະ ອັນນີ້ ຂ້ອຍລະວ່າລົດຕຸຄຳເລີຍນີ້ ປ້າກຳລັງຊິແບບ ໂອ້ ຍິນດີນຳເຈົ້າຕຸຄຳເອີຍ. ໂອ້ ຢ່າບອກເດີ ຈັກຊາດໃດເນາະ. ໂອ້ ຄືເຮືອນວັດເນາະ ເຮີ້ຍ ເຫຼື້ອມມາບອີ່ຫຼີເນາະ ເຮືອນລາວນີ້. ລາວມັກຄວາມສະອາດ. ເຈົ້າໄປຫຼົກກ້າໃຫ້ຂ້ອຍໂລດບາດນີ້ ນີ້ເພື່ອຂ້ອຍແກ່ມາໃຫ້ເຈົ້າມື້ນີ້. ແມ່ນຫຍັງ ອັນນີ້ ຈັກແລ້ວ ເອົາບໍ່ຢູ່ ໃບໄມ້ໃບໜຶ່ງກໍບໍ່ມີເນາະ. ເອົາ ເບິ່ງໃຫ້ເປັນມືກ້ອງໃຫ້ແດ່ເນາະ. ນີ້ແຫຼະພີ່ນ້ອງເອີຍເນາະ ແບກຂຶ້ນເອງເດີ. ຮະ? ແບກຂຶ້ນເອງເດີ ມາຊິ ສະບາຍແລ້ວເນາະ. ໂອ້ ໄປເດ້ເຮີ້ຍນີ້ ຄົນບໍ່ເຄີຍມີລົດນະນີ້ນະ. ໂອ້ ຊິບໍ່? ບໍ່ ມືເຄຍ ຊິບໍ່? ໂອ້ ແບບອັດຕະໂນມັດ. ເອົາ ສາວບົວ ຮະ? ຄືເບິ່ງ ຖືກໃຈຢູ່ບໍ່? ອີ່ຫຍັງ? ຫຼືວ່າຂ້ອຍເອົາໃຫ້ຂ້ອຍຂຶ້ນກໍໄດ້ຊະ. ເຈົ້າລະຂຶ້ນ ເຈົ້າຂຶ້ນນອນວັດ ເພາະວ່າ ໄດ້ຍິນວ່າສາວບົວລາວຢາກໄດ້ຫັ້ນນະ ຂ້ອຍກໍເລີຍເອົາມາເລີຍ ມາແຕ່ໄທພຸ້ນແຫຼະນີ້ນະ. ແມ່ນບໍ່? ເອີ ໃສ່ລົດມາ ເພື່ອຮອດບ້ານໂລດ ຕົວຢາກເຫຍົາພີ່ນ້ອງເອີຍ ນີ້ເນາະ ສາວບົວຢາກໄດ້ ລາວຍັງບໍ່ມີລາວວ່າ ເພາະວ່າລາວເວົ້າກັນແຕ່ເຫິງແລ້ວພີ່ນ້ອງ. ໃຫ້ຂ້ອຍຂຶ້ນໄປຍໍຊ່ອຍບໍ່? ລາວເວົ້າແຕ່ເຫິງແລ້ວວ່າລາວຢາກໄດ້ເນາະ ໄປໂລກາໄດ໋ເນາະພີ່ນ້ອງ ໄປໂລກາຊ່ອຍກັນໄດ໋ນີ້ ຮູ້ແລ້ວວ່າແມ່ນຫຍັງນີ້? ບໍ່ແມ່ນຕາມຮູບເດ້ນີ້. ຕູ້ຊັກຜ້າ ຂ້ອຍວ່າ ຕູ້ຊັກຜ້າວ່າແມ່ນບໍ່? ບໍ່ຮູ້ຄືກັນພີ່ນ້ອງ ເອົາຊິໄປແກະຢູ່ເບິ່ງເຮືອນເນາະ. ເຈົ້າຊິຍໍບໍ່? ເຈົ້າໄດ້ ໃຫ້ເຈົ້າແບກໄດ້ນີ້ນະ. ຂ້ອຍແບກບໍ່ໄດ້ເດ້. ຈັ່ງໃດດີ? ດຽວເຈົ້າເປັນມືກ້ອງໃຫ້ຕູ້ສີກໍໄດ້ ດຽວຂ້ອຍຊິຫາມກັບຕູ້ສີ ລົງມາ. ນີ້ແຫຼະພີ່ນ້ອງເອີຍເນາະ ຕູ້ຄຳມາເທື່ອໆກະ ເຮົາຢາກໄດ້ຍິນສາວບົວລາວຢາກໄດ້ດົນແຫຼະ ຊື້ມາໃຫ້ລາວພີ່ນ້ອງ ແລ້ວກະຈະເອົາລາວໄປໂລກາບັດນີ້ ເອົາໄວ້ຊິໄດ້ບໍ່? ແລ້ວຈັ່ງມາປິດກັນເນາະ ໄປພີ່ນ້ອງ ເອົາໄປຕັ້ງໄວ້ໃສນີ້? ຮະ ຕັ້ງໄວ້ໃກ້ກັບລົດຫັ້ນແຫຼະ. ແກະເບິ່ງກ່ອນເນາະ. ໂດຍ. ໂອ້ ພີ່ນ້ອງເອີຍ ມາໄກເດ້ພີ່ນ້ອງ ບໍ່ໄດ້ໃກ້ເດ້ນີ້ ຜູ້ນ້ອງກໍມາໄກໆ ນີ້ໝາກໝູສາວບົວຊະເດີ ໃຊ້ໝາກໝູນັ້ນນະ. ໄດ້ຫາໝາກນ້ອຍໆ ຊິໄດ້ກິນຢູ່ບໍ່ເນາະ? ອຸ່ນຢູ່. ໄປ ເຂົ້າໄປເລີຍ ແລ້ວ ນີ້ເຂົ້າທາງນີ້ໄດ້ບໍ່? ໄດ້ ດີບໍ່? ຢ່າມັນ ລົດກະຕາຍແລ້ວດອກ. ຍົກແດກໆ ຄືບໍ່ໄດ້ໜັກບໍ່? ມື້ນີ້ຄືໜັກ. ອ້າວ ພີ່ນ້ອງເອີຍເນາະ ສະເຫຼີຍພີ່ນ້ອງເອີຍເນາະ ເປັນຕູ້ໄຟຟ້າ ແບບວ່າເຮົາສຽບໄວ້ແລ້ວກໍມານອນຖ້າອາກາດຢ່າງດຽວເນາະພີ່ນ້ອງ. ເປັນຕູ້ຊັກຜ້າ ເຂົ້າມາພີ້ຊະບົວ ເປັນຕູ້ຊັກຜ້າພີ່ນ້ອງເອີຍເນາະ. ນີ້ ນີ້ພີ່ນ້ອງ ຊື້ມາໃຫ້ສາວບົວ ຕາມຮູບເລີຍ ຕາມຮູບເລີຍ. ແມ່ນດີພີ່ນ້ອງເອີຍ ມາ ເຮົາມາເບິ່ງຂ້າງໃນວ່າງາມສ່ຳໃດເນາະ. ເຮັດໄດ້ເລີຍ ມາ ດຶງອອກເລີຍ. ດຶງອອກຊະບໍ່? ກໍເອົານີ້ອອກແລ້ວວ່າ. ເອົານີ້ບໍ່? ໂອ້ ບໍ່ ຕອນຂ້ອຍເອົາໃສ່ຄືສວມລົງເລີຍ. ໂອ້ ຍົກອອກເລີຍບັດນີ້ ອັນນີ້. ເອີ ເອົາ ວ້າວ ດອກສະບົວພີ່ນ້ອງເອີຍເນາະ. ພີ່ນ້ອງ ໃຊ້ເປັນຢູ່ບໍ່ນີ້? ໃຊ້ເປັນ. ໃຊ້ຢູ່ຊະ ຂ້ອຍຊິບໍ່ໄດ້ບອກເຈົ້າ. ໃຊ້ເປັນຢູ່ເນາະ? ໂດຍ. ໃຊ້ແບບໃດບອກຂ້ອຍນີ້. ອັນນີ້ກໍປັ່ນ ແມ່ນບໍ່? ພີ້ລະປັ່ນ ນີ້ນະໝ່ອງປັ່ນ. ໂອ້ຍ ທຸກຄຳນີ້ ປັ່ນຈັກກະຍານ. ໂອ້ ຈັກກະຍານ ອັນນີ້ຕູ້ປັ່ນຜ້າພີ່ນ້ອງເນາະ. ດອກສະບົວ ຄັກພີ່ນ້ອງເອີຍເນາະ ງາມ. ນີ້ ໃຊ້ ເຈົ້າຊິໄປຕັ້ງໝ່ອງໃດ? ຮະ? ເຈົ້າຊິໄປຕັ້ງໝ່ອງໃດ? ຕັ້ງຢູ່ນີ້ແຫຼະ. ເຈົ້າຊິຊັກຢູ່ໃສ? ຮະ? ເຈົ້າຊິໝ່ອງໃດ ໝ່ອງເຈົ້າຊັກ? ບໍ່ໄດ້ ຂ້ອຍຊິໃຫ້ອັນບ່າວເກົ້າຍອກໄປໃຫ້ຂ້ອຍຢູ່ຫ້ອງນ້ຳ. ໂອເຄເນາະ ເອົາເຄື່ອງອອກມາພີ່ນ້ອງ ເຄື່ອງມາເບິ່ງດູ. ນີ້ພີ່ນ້ອງເອີຍເນາະ ໂອ້ ໂອ້ ດີດຂຶ້ນເອງເລີຍເດ້ຕູ້. ແມ່ນບໍ່? ເອີ ດີດຂຶ້ນເອງເລີຍ. ເອົ້າ ເຮີ້ຍ ຄືດັງ. ເປັນລາງ ອັນນີ້ ມັນກໍເປັນແນວນັ້ນແລ້ວ. ເອົາ ໄຟຍັງບໍ່ໄດ້ສຽບ. ມັນບໍ່ກ່ຽວ. ເຮີ້ຍ ເປັນລາງ. ໂອ້. ອັນນີ້ຄືອີ່ຫຍັງ ຂາມັນບໍ່? ອີ່ຫຍັງຕູ້? ໂອ້ ມັນເປັນລານເນາະ. ອັນນີ້ຂາ ກອງໃນນີ້. ຮະ ແມ່ນບໍ່? ເອີ ບ່ອນອັນນີ້ບໍ່ຈັກນະ. ບໍ່ ຂາມັນ ຂາຊ່າງ ແມ່ນ ແມ່ນ ຂາຕັ້ງ. ອໍ. ເຈົ້າຊິໃຫ້ຂ້ອຍເຮັດໃຫ້ເລີຍບໍ່ ຫຼືວ່າແນວໃດ? ຂາຕັ້ງນະ. ເອີ ປະກອບເລີຍບໍ່ ຫຼືວ່າແນວໃດ? ປະກອບເລີຍກໍໄດ້. ເອີ ເພາະວ່າ ເອີ ບໍ່ຕ້ອງ. ເອີ ແຕ່ວ່າເຈົ້າຊິເອົາໄປເຮັດ ເຮັດໄດ້ເນາະ. ເຮັດໄດ້ ໂອເຄ ເອົາ ໃສ່ບໍ່ໄດ້ກໍ ອັນນີ້ຮູ້ແລ້ວບໍ່? ຮູ້. ໝ່ອງຫຍັງນີ້? ໝ່ອງສຽບອັນນີ້ເດ້. ສຽບນ້ຳ ສຽບສາຍນ້ຳ. ໂດຍ. ເວລາເຮົາຕໍ່ສາຍຢາງມານີ້ເນາະ ແມ່ນບໍ່? ເວລາເຮົາຕໍ່ ນ້ຳມານີ້ສຽບຕົງນີ້ເນາະ ນີ້ ແລ້ວກໍນ້ຳລົງນີ້. ໂອ້ ຄັກແລ້ວບາດນີ້ພີ່ນ້ອງ. ແຕ່ເກົ່າເຮັດຈັ່ງໃດ ແຕ່ເກົ່າຊັກນະ? ຮະ? ແຕ່ເກົ່າຄ້ອນທຸບເອົາຕິບໍ່? ເອົ້າ ຊັກມື ຊັກມື ກໍອີ່ຫຼີແຫຼະເນາະ. ຄົນຈີນເຫັນບໍ່? ແມ່ນ ເຂົາຊັກເສື້ອຜ້າ ຂ້ອຍຊັກມື. ອັນນີ້ເດ້? ຮະ? ອັນນີ້ເດ້? ອັນນີ້ຕໍ່ບ່ອນນ້ຳມັນເປັ່ງ ນ້ຳມັນອອກ. ໂອ້ ຢ້ານວ່າເວລາຫາຍໃຈບໍ່ອອກອັນນີ້. ເອົາ ພີ່ນ້ອງເອີຍເນາະ ກະບໍ່ແມ່ນຕູ້ຄຳຊື້ມາໃຫ້ດອກເນາະ ຕູ້ຄຳເປັນຄົນຊື້ ແຕ່ວ່າບໍ່ແມ່ນເງິນຕູ້ຄຳ ພີ່ນ້ອງເອີຍເນາະ. ຕູ້ຄຳກະມາແຕ່ໄທ ຊື້ໃຫ້ເນາະຕູ້ເນາະ. ເຈົ້າຮູ້ວ່າໃຜຊື້ໃຫ້? ເຈົ້າທາຍດູເນາະ ພີ່ນ້ອງ ມາ. ຮະ? ເຈົ້າຮູ້ ເຈົ້າໃຜຊື້ໃຫ້? ຂ້ອຍຮູ້ຢູ່. ເຈົ້າຮູ້ແມ່ນບໍ່? ຮູ້. ໃຜຊື້ໃຫ້? ອ້າຍກອນ. ເອົ້າ ພີ່ນ້ອງເອີຍເນາະ ເພິ່ນຮູ້. ເອົ້າ ມາ ມາຢືນພີ້ຕູ້ ໄປຢືນຜູ້ດຽວກ້ອງ ມາພີ້. ຮະ? ມາພີ້ເຈົ້າ. ກະເພິ່ນຮູ້ຢູ່ເນາະ ກະເປັນອ້າຍກອນ ພີ່ນ້ອງເອີຍເນາະ ໄດ້ຊື້ຕູ້ຊັກຜ້າໃຫ້ສາວບົວ ພີ່ນ້ອງເອີຍເນາະ. ຂອງຕູ້ຄຳກໍແບບນີ້ແຫຼະ ຢູ່ເຮືອນກໍເນາະ ເພາະວ່າລາວກໍຊັກມືເນາະ. ສະໄໝນີ້ມັນກໍມີເບິດແລ້ວເດ້ ເກືອບທຸກເຮືອນເລີຍເນາະ. ສາວບົວລາວກໍຫາເງິນສູ້ຊີວິດຕັ້ງແຕ່ພຸ້ນແຫຼະ ພີ່ນ້ອງເອີຍເນາະ. ແຕ່ຫຼາຍຄົນຕິດຕາມຄືຊິຮູ້ ລາວກໍມີອ້າຍຮັກເນາະ ມີຜູ້ໃຫຍ່ຈັ່ງຊີ້ແຫຼະຄອຍຊ່ວຍເຫຼືອ ເປັນສິ່ງຂອງອາດຊິບໍ່ລ້ຳຄ່າເນາະ ແຕ່ມັນກໍມີມູນລະຄ່າມະຫາສານທາງຈິດໃຈ ແມ່ນບໍ່? ແມ່ນແຫຼະ. ເພາະເຮົາກໍດີໃຈເນາະ ທີ່ມີຄົນມາຊ່ອຍເຫຼືອ ແລະ ຊື້ໃຫ້ເຮົາ ພີ່ນ້ອງເອີຍ. ຄົນເຮົານະ ໂລກນີ້ນະບໍ່ມີບັງເອີນເນາະຕູ້ເນາະ. ແມ່ນ. ທຸກສິ່ງທຸກຢ່າງເກີດຈາກບຸນ ບາບ ກຳ ເວນທີ່ເຮົາເຄີຍສ້າງນຳກັນມາ ຄືຈັ່ງຊີ້ແຫຼະ ຄືສາວບົວ ຕູ້ຄຳ ຄືນີ້ແຫຼະເນາະ ໝູ່ຄູ່ຊີ້ກະເກີດຈາກບຸນວາສະໜາທີ່ເຮັດນຳກັນມາ ຈຶ່ງໄດ້ ບໍ່ແມ່ນຄວາມບັງເອີນເນາະ ຈຶ່ງໄດ້ມາເຈີມາພໍ້ກັນແບບນີ້ ພີ່ນ້ອງເອີຍເນາະ. ຄວາມບັງເອີນນີ້ຄືແບບນີ້ ຄືຂ້ອຍໄປເຈີຕູ້ສີຢູ່ວຽງຈັນ ພີ່ນ້ອງເອີຍເນາະ. ຂ້ອຍໄປວຽງຈັນ ຕູ້ສີກໍໄປວຽງຈັນ. ເອົ້າ ມາໄດ້ຈັ່ງໃດນີ້ ບັງເອີນແທ້. ນີ້ແຫຼະຄືຄວາມບັງເອີນ ເພາະວ່າເຮົາຮູ້ຈັກກັນແລ້ວ ແຕ່ໄປເຈີກັນຢູ່ພຸ້ນ ພີ່ນ້ອງ ຄືບໍ່ໄດ້ນັດໝາຍກັນ ຄືບັງເອີນເນາະ. ແຕ່ວ່າບັດນີ້ຮັກແພງກັນນີ້ຄືເກີດຈາກເວນຈາກກຳ ພີ່ນ້ອງເອີຍເນາະ. ຈັກນາທີແຫຼະເນາະ ຕູ້ເບິ່ງໃຫ້ໜ່ອຍວ່າ ເນາະ. ເອົ້າ ບອກຂອບຄຸນອ້າຍກອນດູ. ລາວກໍໂທມາຫຼິ້ນເຈົ້າຢູ່ຕິ? ຮະ? ໂທມາຫຼິ້ນຢູ່ບໍ່? ຈ້າ ໂດຍ. ໂອ້ ເອົາເນາະ ພີ່ນ້ອງເນາະ. ກະຂອບໃຈອ້າຍກອນເນາະ ທີ່ຊື້ຕູ້ຊັກຜ້າໃຫ້. ກະຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ປາສະຈາກໂລກໄພໄຂ້ເຈັບ ໃຫ້ພະເຈົ້າຄຸ້ມຄອງ. ສາທຸເນາະ ພີ່ນ້ອງເນາະ. ຂໍໃຫ້ຝາກເງິນມາໃຫ້ຕູ້ຄຳໃຊ້ແດ່ເດີເນາະ. ເອົາ ຂອບຄຸນອ້າຍກອນຄືກັນເນາະ ພີ່ນ້ອງເນາະ. ເອົາ ເຮົາກະຈັກນາທີແຫຼະ? 22 ເນາະ. ເອົາ ເຮົາກະຊິຈົບຄລິບເລີຍເນາະຕູ້ເນາະ ຈົບຕົງນີ້ເລີຍແຫຼະ. ເປັນໄດແກງໜໍ່ໄມ້? ສຸກແລ້ວ ບໍ່ໄດ້ແກງ. ເອົາ ພີ່ນ້ອງເນາະ ຕູ້ຄຳຊິກິນກະຊິແກງ ແຕ່ວ່າກະດົນເຕີບ. ໂດຍ ເປັນຫຍັງເນາະ. ເອົາ ເຮົາກະຊິໄດ້ຈົບເລີຍເນາະ ສາວບົວເນາະ. ໂດຍ. ຈັ່ງໃດຊິວ່າຢູ່ແກງໜໍ່ໄມ້ໃດກໍວ່າກັນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນສາວບົວຫຼາຍໆເນາະ. ໂດຍ ຂອບ ທີ່ເສຍເວລານຳ ຕູ້ຄຳຄືກັນ. ໄມຂ້ອຍບັດນີ້ ເອົາໃຫ້ດູໄມເຈົ້າ. ໂອເຄ ພີ່ນ້ອງເອີຍເນາະ. ນີ້ເດ້ພີ່ນ້ອງ ທີ່ຕູ້ຄຳເອົາໝາກລຳໄຍນະ ພີ່ນ້ອງເຫັນບໍ່? ໂອ້ ດົກແຮງອີ່ຫຼີເນາະ. ຕົ້ນນະຢູ່ ຄ້າຍໆວ່າຢູ່ແດນເນາະ ຢູ່ຕົງແດນເນາະ ຕົ້ນເນາະ. ຕົ້ນນະຢູ່ແດນ ພາກນັ້ນ. ແມ່ນ ພາກນັ້ນ. ນີ້ຂອງສາວບົວກໍມີນະ ພາກນີ້. ສາວບົວກົກໜຶ່ງເນາະ ສາວບົວເນາະ. ຂອງເຈົ້າກໍມີຫັ້ນນະ. ໂອ້ ຄັກໆ ຊັ້ນນະ. ໂອເຄ ພີ່ນ້ອງ ຕູ້ຄຳຄືຊິຂໍຕົວກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.